ວ່ານາງ ຈັນທະລາ ຊະນະສິນ ຊິມາແກ້ບົດຝຶກຫັດວິຊາແສງເລຂາ ຂໍ້ທີ 5 ເຊິ່ງມີຄຳຖາມວ່າ ຢູ່ລະຫວ່າງຜ່າກ້າງ ແລະ ຈຸດຮຸ່ງ A ຫ່າງຈາກກັນ D ເທົ່າກັບ 2 ແມັດ, ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ເທົ່າກັບ 10 ແມັດ, ເສັ້ນຊື່ OA ຕັ້ງສາກກັບຜ່າກ້າງ ແລະ ໄລຍະ OA ເທົ່າກັບ D ຈົ່ງຄິດໄລ່ລັດສະໝີ R ຂອງໜ່ວຍກົມຢູ່ຜ່າກ້າງ ໃນສອງກໍລະນີ ຄື D ເທົ່າກັບ 1 ແມັດ, D ເທົ່າກັບ 125 ຊັງຕີແມັດ. ຈາກບົດເລກເຮົາສາມາດແຕ້ມຮູບໄດ້ຄື A ແມ່ນຈຸດຮຸ່ງ, O ແມ່ນໜ່ວຍກົມກັນແສງ ແລະ ນີ້ແມ່ນຜ່າກ້າງ. ເມື່ອຈຸດຮຸ່ງ A ເຍືອງແສງໃສ່ໜ່ວຍກົມກັນແສງ ເຮັດໃຫ້ເກີດເປັນເງົາຢູ່ຜ່າກ້າງເນາະ, ເງົາຂອງໜ່ວຍກົມກັນແສງຢູ່ຜ່າກ້າງ ແລະ ເພິ່ນໃຫ້ຊອກຫາລັດສະໝີຂອງເງົາໜ່ວຍກົມຢູ່ຜ່າກ້າງ ກໍຄື B ຂີດ O ຂີດ ເທົ່າກັບເທົ່າໃດ? ເຮົາຈະແຍກຮູບອອກມາເນາະ ເພື່ອໃຫ້ເບິ່ງງ່າຍເນາະ. A ແມ່ນຈຸດຮຸ່ງ, BO ແມ່ນວັດຖຸກັນແສງ, B ຂີດ O ຂີດ ແມ່ນລັດສະໝີຂອງເງົາໜ່ວຍກົມຢູ່ຜ່າກ້າງ. ໄລຍະຫ່າງລະຫວ່າງ A ຫາ O ເທົ່າກັບ D ນ້ອຍ, ໄລຍະຫ່າງລະຫວ່າງ A ຫາ O ຂີດ ເທົ່າກັບ D ໃຫຍ່. ຈາກບົດເລກ ແລະ ຮູບ ເຮົາຮູ້ວ່າ AO ຂີດ ເທົ່າກັບ D ໃຫຍ່ ເທົ່າກັບ 2 ແມັດ, AO ເທົ່າກັບ D, BO ເທົ່າກັບ R ເທົ່າກັບ 10 ແມັດ. ຊອກຫາ B ຂີດ O ຂີດ ເທົ່າກັບ R ເທົ່າກັບເທົ່າໃດ? ອີງໃສ່ຫຼັກເກນຕາແລັດ ກໍຄື ອັດຕາສ່ວນຮູບນ້ອຍຫານໃຫ້ອັດຕາສ່ວນຮູບໃຫຍ່ ຈະໄດ້ AO ສ່ວນໃຫ້ AO ຂີດ ເທົ່າກັບ BO ສ່ວນໃຫ້ B ຂີດ O ຂີດ ຖອນເອົາ B ຂີດ O ຂີດ ເທົ່າກັບ AO ຂີດ ຄູນ BO ສ່ວນໃຫ້ AO ເທົ່າກັບ D ຄູນ D ໃຫຍ່ ຄູນໃຫ້ R ສ່ວນໃຫ້ D ນ້ອຍ. ເພິ່ນໃຫ້ຄິດໄລ່ລັດສະໝີຂອງໜ່ວຍກົມຢູ່ຜ່າກ້າງໃນສອງກໍລະນີ ຄື ກໍລະນີທີ 1 D ເທົ່າກັບ 1 ແມັດ ແທນຄ່າ R ເທົ່າກັບ 2 ຄູນ 10 ຫານໃຫ້ 1 ເທົ່າກັບ 20 ແມັດ. ກໍລະນີທີ 2 D ເທົ່າກັບ 1.25 ແມັດ ແທນຄ່າຈະໄດ້ R ເທົ່າກັບ 2 ຄູນ 10 ສ່ວນໃຫ້ 1.25 ເທົ່າກັບ 20 ຫານໃຫ້ 1.25 ເທົ່າກັບ 16 ແມັດ.